ຄັບ ສຳລັບຄລິບນີ້ກໍມາຂອບອົກຂອບໃຈທັງພີ່ສາວ ແລະ ພີ່ຊາຍທັງສອງຄົນ ທີ່ເພິ່ນໄປເຮັດທຸລະກິດຄ້າຂາຍລາບກ້ອຍ ແລະ ຮ້ານຂາຍຂອງຊຳທີ່ຊົນບູລີ. ຊ່ວງເວລານີ້ໄດ້ເດີນທາງມາສະກົນນະຄອນ ກໍຍັງບໍ່ລືມເຂົ້າມາໃຊ້ບໍລິການທາງຮ້ານຄືເກົ່າ. ຈາກພີ່ສາວເພິ່ນສັກໄປແລ້ວຄິ້ວສີຝຸ່ນປະມານ 2 ປີ ກໍສີຊີດຈາງລົງແລ້ວ. ເລີຍທັກເຂົ້າມາສອບຖາມວ່າຂອງເອື້ອຍນີ້ປ່ຽນສີປ່ຽນຊົງໄດ້ໄໝບໍ່ ຫຼືວ່າເອື້ອຍຢາກໄດ້ລາຍເສັ້ນ. ຈາກຄິ້ວທີ່ເຮັດໄປແລ້ວປະມານ 2 ປີ ສີກໍເລີ່ມຊີດຈາງ ກໍປ່ຽນສີປ່ຽນຊົງໃໝ່ໄດ້, ກໍເລີຍຈັດເປັນຄິ້ວລາຍເສັ້ນແຮດສະໂຕກ. ຫຼັງຈາກທີ່ຊີ້ແຈງລາຍລະອຽດ ແລ້ວກໍຄຸຍລາຄາກັນເປັນທີ່ລຽບຮ້ອຍ ກໍເລີ່ມວາດຮູບວາດຊົງໃຫ້ເບິ່ງ ແລ້ວກໍເລືອກສີຕາມທີ່ຕ້ອງການ. ໃນຂະນະທີ່ຊ່ວງເວລາທີ່ລໍການທຳງານນັ້ນ ມີຜູ້ຊາຍກໍເລີຍຖາມວ່າຄິ້ວຜູ້ຊາຍຢູ່ທີ່ເທົ່າໃດ ລາຄາສ່ຳດຽວຢູ່ບໍ່? ກໍເລີຍຕອບໄປວ່າລາຄາສ່ຳດຽວ ຄິ້ວລາຍເສັ້ນແຮດສະໂຕກຄືກັນ. ພໍເພິ່ນຫຼຽວເບິ່ງໜ້າເມ ເພິ່ນກໍເລີຍວ່າ ອ້າຍກໍຢາກເຮັດຄືດຽວ. ເບິ່ງໄວ້ເປັນຕົວຢ່າງເດີຄັບ ເພາະບ້ານທີ່ດີຕ້ອງພາເມມາເຮັດຄິ້ວ ແລ້ວເຈົ້າຂອງກໍເຮັດພ້ອມໂລດ. ພໍຫຼຽວເບິ່ງແຂນເບິ່ງມື ບໍ່ແປະຢາຊາໄດ້ບໍ່? ແປະຢາສະຫຼົບແທນໄດ້ຢູ່ບໍ່? ເຍາະເຫຼັ້ນຊື່ໆເດີຄັບ. ຫຼັງຈາກທີ່ຖາມມາສັກພັກ ກໍໄດ້ຄຳຕອບຈາກເມເພິ່ນວ່າສັກໂລດ. ຂໍແນະນຳເດີຄັບ ຜູ້ໃດຊື້ເມຈະເລີນທຸກຄົນ ບໍ່ໄດ້ຢ້ານດອກເກງໃຈ. ວ່າຂ້ອຍກໍຈະລໍຄືດຽວ ເພື່ອໄດ້ເມເພີ່ມອີກຈັກສອງສາມຄົນ. ຫຼັງຈາກທີ່ເສັດງານແລ້ວ ກໍເລີຍໃຫ້ເຊັກແຍງຊ້າຍແຍງຂວາວ່າເປັນທີ່ພໍໃຈບໍ່ ແລະ ຈະຍິ້ມເປີຍໆ ກໍເລີຍຖາມວ່າສັກຫູນີ້ເທົ່າໃດ? ຂຶ້ນມາສະກົນເທີດໜ້າຊິເຂົ້າມາໃຊ້ບໍລິການ. ກັບໄປຊົນບູລີແລ້ວ ກໍຂໍໃຫ້ກິດຈະການຂອງຄຸນພີ່ທັງສອງລ່ຳລວຍ ລ່ຳລວຍລຸງເຮືອງ ແລະ ທີ່ສຳຄັນກໍຢ່າລືມມາໃຊ້ບໍລິການຄືເກົ່າເດີຄັບ 0926426295 ອ້ອມຄິ້ວສວຍ.